ວາງແຜນດີຢູ່ແລ້ວ ເຮົາມາເບິ່ງວິທີການເດີນເງິນຂອງເຮົາ. ເມື່ອເຮົາມີວິທີການເດີນເງິນດີແລ້ວ ມາເບິ່ງວິທີການຂອງເຮົາວ່າມັນດີບໍ່ ນະ ໃນໂຊນນັ້ນມັນດີພໍບໍ່ເນາະ. ເຊິ່ງຢ່າງທີ່ໄດ້ຍົກຕົວຢ່າງໄປ ຈຸດນີ້ຈະເປັນອີກຈຸດໜຶ່ງທີ່ເຮົາສາມາດຊື້ ຫຼື ຂາຍ ນະ ໃນຈຸດທີ່ເປັນ MA ເນາະ. ຈຸດທີ່ເປັນ MA ຈຸດນີ້ຈະສຳຄັນເນາະ ໃນການທີ່ເຮົາຈະເຂົ້າເທຣດ. ທຸກຄົນສາມາດທີ່ຈະເອົາບົດຮຽນນີ້ໄປສຶກສາໄດ້ເນາະ ສຶກສາໄດ້ ບໍ່ວ່າຈະໄປເທຣດນະໃນກະດານໃດເນາະ. ສຳລັບວິທີການນີ້ເອົາໄປປັບໃຊ້ຕອບໂຈດເນາະ ທັງວິທີການວາງແຜນການເດີນເງິນເນາະ ແບບມີລະບົບ ແລະ ວິທີການທີ່ໄດ້ແນະນຳໄປເມື່ອກີ້ ໂຊນແນວຮັບແນວຕ້ານ ແລະ ໄຊເວເນາະ. ໂຕນີ້ຈະເປັນຈຸດທີ່ສຳຄັນໃຫ້ກັບທຸກຄົນເອົາໄປສຶກສາເນາະ. ແລ້ວມາເບິ່ງຂໍ້ທີຫົກເນາະ ເບິ່ງ ເຊິ່ງບາງຂໍ້ຂ້ອຍຈະບໍ່ສາມາດໃຫ້ທຸກຄົນເບິ່ງໄດ້ເນາະ ທຸກຄົນສາມາດທີ່ຈະເຂົ້າມາສຶກສາໄດ້ ຈະເປັນສູດລັບເນາະ. ເຊິ່ງຫົວຂໍ້ທີຫົກນີ້ ການເຂົ້າເທຣດຈຸດທີ່ເປັນຂາລົງເນາະ ຈຸດເຂົ້າເທຣດທີ່ເປັນຂາລົງ. ສ່ວນທີ່ຕະຫຼາດເປັນຂາລົງ ຈຸດເຂົ້າເທຣດ ແລະ ຈຸດວິເຄາະຂອງເຮົາ ໃຫ້ເບິ່ງແທ່ງທຽນເນາະ ທີ່ລົງມາຕັດກັບເສັ້ນ MA ຫຼື ຄ່າສະເລ່ຍຂອງຕະຫຼາດກ່ອນເນາະ ທີ່ເທຣດເນາະ. ເມື່ອພົບແທ່ງທຽນໃນຮູບແບບທີ່ໄດ້ເບິ່ງໃນຮູບນີ້ ມັນບົ່ງບອກວ່າອະນາຄົດຕະຫຼາດມີແນວໂນ້ມຈະເປັນຂາລົງໄດ້ເນາະ ແນວໂນ້ມຈະເປັນຂາລົງໄດ້. ສະນັ້ນການອອກອໍເດີຂອງເຮົາຈະອອກໜຶ່ງຫາສອງອໍເດີ ຄືຝັ່ງເຊລ. ໂຕນີ້ຈະເປັນຈຸດທຳກຳໄລຂອງເຮົາເນາະ. ຈຸດທຳກຳໄລຂອງເຮົານີ້ຈະເປັນຈຸດທີ່ດີເນາະ ຈຸດທີ່ດີສຳລັບຫຼາຍໆຄົນເລີຍເນາະ. ຖ້າວ່າຄົນໃດທີ່ສຶກສາ ມາສັງເກດເບິ່ງນະໃນຈຸດນີ້ ທຸກຄົນລອງຈັບຈຸດຕະຫຼາດໄດ້ເລີຍໃນຕະຫຼາດຕົວຈິງ. ດຽວຈະໄປໃຫ້ເບິ່ງໃນຕະຫຼາດຕົວຈິງອີກຮອບໜຶ່ງເນາະ ວ່າເຮົາຈະຄວນວິເຄາະແບບໃດເນາະ ຄວນເຂົ້າແບບໃດເນາະ ຈຶ່ງຈະສາມາດເຫັນຜົນໄດ້. ເຊິ່ງໃຫ້ທຸກຄົນເນີ້ຍສຶກສາລາຍລະອຽດຂັ້ນພື້ນຖານມັນກ່ອນ ຄືແທ່ງທຽນເນາະ ຄືແທ່ງທຽນ. ຖ້າຄົນໃດທີ່ລົງລຶກກ່ຽວກັບການເທຣດຂັ້ນພື້ນຖານນີ້ ໂອກາດທຳກຳໄລນີ້ສູງເນາະ ສູງ ເຂົ້າໃຈລົງລຶກກັບມັນເນາະ ວ່າແທ່ງທຽນສີຂຽວເຄື່ອນທີ່ຂຶ້ນໄປເພາະຫຍັງ ແລະ ແທ່ງທຽນສີແດງມັນເຄື່ອນທີ່ລົງເພາະຫຍັງ. ທຸກຄົນເຂົ້າໃຈຂໍ້ມູນໂຊນນີ້ໄປ ສາມາດທີ່ຈະຫາກຳໄລຈາກຕະຫຼາດໄດ້ແນ່ນອນເນາະ. ໂຕນີ້ຈະເປັນບົດຮຽນສຳລັບມື້ນີ້ເນາະ. ຢ່າງທີ່ໄດ້ບອກໄປໃຫ້ກັບທຸກຄົນມື້ນີ້ ສາມາດທີ່ຈະເຂົ້າລົງເລິກກໍຄືໂຕນີ້ເລີຍເນາະ. ຄົນໃດທີ່ຍັງບໍ່ສາມາດສະແກນກໍສະແກນໂຕນີ້ໄວ້ເນາະ. ດຽວເຮົາຈະໄດ້ເຂົ້າໄປເນາະ ເຮົາຈະໄດ້ເຂົ້າໄປໃນຕະຫຼາດຕົວຈິງ ເພື່ອທີ່ຈະສາທິດໃນການເຂົ້າເທຣດຂອງເຮົາເນາະ ເພື່ອທີ່ຈະສາທິດການເຂົ້າເທຣດຂອງເຮົາ. ໂອເຄ ຖ້າຫາກວ່າທຸກຄົນສາມາດສະແກນໂຕນີ້ສຳເລັດ ເຮົາຈະເລີ່ມເຂົ້າສູ່ເນາະ ຕະຫຼາດຕົວຈິງ ເພື່ອທີ່ຈະທຳການເຂົ້າໃຈກັບບົດຮຽນທີ່ໄດ້ສອນໄປເມື່ອກີ້ເນາະ ເພື່ອທີ່ຈະເຫັນບົດຮຽນທີ່ເຮົາຈະສອນເມື່ອກີ້ໄປເລີຍ. ຮຽນທິດສະດີແລ້ວ ເຮົາຕ້ອງລົງຕົວຈິງໄປນຳເນາະ ຕ້ອງເຂົ້າຕົວຈິງໄປນຳ ເຮົາເຖິງຈະເຂົ້າໃຈຫຼາຍຂຶ້ນເນາະ. ໂຕນີ້ຈະເປັນຈຸດເຂົ້າ ຫຼື ຈຸດອອກ ໃນທາງກັບກັນທີ່ດີໃຫ້ກັບຕົວເຮົາເນາະ. ໂອເຄເນາະ ດຽວເຮົາຈະໄປທີ່ກະດານເທຣດເລີຍ. ໂອເຄ ດຽວຈະຂໍອະນຸຍາດປິດກ້ອງເດີ ເພາະວ່າເຂົ້າກະດານເທຣດນີ້ເນັດມັນຈະຊ້າເນາະ ກ້ອງນີ້ມັນຈະບໍ່ໄດ້ເລີຍ ມັນຈະຄ້າງ. ໂອເຄ ດຽວອະນຸຍາດປິດກ້ອງເດີທຸກຄົນເດີ. ໂອເຄເນາະ ເຊິ່ງໂຕນີ້ຈະເປັນການເຂົ້າເທຣດຂອງເຮົາ ຫຼື ການເຂົ້າເບິ່ງຕະຫຼາດຕົວຈິງຂອງເຮົາເນາະ. ໃນການທີ່ເຮົາຈະເຂົ້າມາ ອັນດັບແລກທີ່ໄດ້ສອນໄປເມື່ອຕະກີ້ເນາະ ອັນດັບແລກແນ່ນອນ ເຮົາຈະຫຍໍ້ກາບແບບນີ້ເພື່ອເບິ່ງແນວໂນ້ມນະໃນໂຊນນັ້ນເປັນເທຣນຂາຫຍັງເນາະ ຂອງຕະຫຼາດ. ເຮົາຕ້ອງຫຍໍ້ກາບໄວ້ກັບໄປປະມານນີ້ເນາະ. ເຊິ່ງແນ່ນອນນະ ໃນປັດຈຸບັນນີ້ຕະຫຼາດມັນຍັງເປັນຂາຂຶ້ນເນາະ. ເຮົາສັງເກດນະ ນັບຈາກຈຸດນີ້ໄດ້ ມັນຈະຂຶ້ນແບບນີ້. ແນ່ນອນຂ້ອຍວ່າຂາຂຶ້ນນີ້ຕ້ອງສູງກ່ອນສະເໝີເນາະ, ມັນຕ້ອງຍົກສູງກ່ອນສະເໝີເນາະ, ກະຄືຈຸດໂລທີໜຶ່ງມັນຈະຕ່ຳ ແລ້ວຈຸດໂລທີສອງມັນຈະຍົກສູງຂຶ້ນເນາະ, ມັນຈະສູງຂຶ້ນ ສູງຂຶ້ນແບບນີ້ເນາະ ຖ້າເປັນເທຣນຂາຂຶ້ນ. ກໍລະນີທີ່ມັນຕ່ຳ ມັນຈະບໍ່ເປັນຂາຂຶ້ນແລ້ວ ຈະເປັນຊ່ວງໄຊເວ ຄື ນະ ປັດຈຸບັນນີ້ເນາະ. ຄືໃນສ່ວນນີ້ໃນທາມເຟຣມນ້ອຍເນາະ ໃນການເຂົ້າເທຣດ ຫຼື ໃນການເຂົ້າສ້າງກຳໄລຂອງເຮົາເນາະ ໃຫ້ທຸກຄົນເນີ້ຍສາມາດເອົາອິນດິເຄເຕີທີ່ສອນໄປເມື່ອກີ້ ກໍຄືຕົວ B2 ຕົວ Bollinger Band ເນາະ ອອກມາ ກົດເຂົ້າ ມັນຈະອອກສາມເສັ້ນຕົວນີ້ໃຫ້ເຮົາເນາະ ໃນການເຂົ້າທຳກຳໄລເນາະ ໃນການເຂົ້າທຳກຳໄລຂອງເຮົາ ອັນດັບແລກເນາະ ຄືຕ້ອງເບິ່ງໃນໂຊນທີ່ຈະເທຣດ. ເມື່ອເຫັນສັນຍານກັບໂຕຂອງຕະຫຼາດນະ ໃນໂຊນນີ້ເຮົາສາມາດຊື້ຂຶ້ນໄດ້ ຄືບາຍ ຢ່າງທີ່ໄດ້ບອກໄປເມື່ອກີ້ໃນບົດຮຽນເນາະ ຕົງກັບບົດຮຽນເລີຍໂຊນນີ້ເນາະ. ເຮົາເຫັນສັນຍານຈຸດນີ້ມັນລົງມາຕ່ຳກັບເສັ້ນສີຟ້າດ້ານລຸ່ມ ແລ້ວມີການກັບໂຕ ໂອກາດທີ່ຕະຫຼາດມັນຈະເຄື່ອນທີ່ຂຶ້ນໄປປິດຂຽວສູງ. ສະນັ້ນຈຸດນີ້ເຮົາຈະເປັນຈຸດບາຍຂອງເຮົາ ຫຼື ຈຸດທຳກຳໄລຂອງເຮົາເນາະ. ຕົວນີ້ໄດ້ບອກໄປເມື່ອກີ້ ໄດ້ສອນໄປໃນບົດຮຽນເມື່ອກີ້ເນາະ. ທຸກຄົນໜ້າຈະເຫັນ ແລະ ເຂົ້າໃຈດີເນາະ ວ່າຈຸດເຂົ້າເທຣດຂອງເຮົາຄືສອງຈຸດນີ້ເລີຍເນາະ. ສອງຈຸດນີ້ ຕົວນີ້ຈະເປັນຈຸດທີ່ມັນເປັນບໍລິເວນລາຄາຕ່ຳສຸດເນາະ ຫຼື ໂຊນທີ່ເປັນແນວຮັບໃນການທີ່ເຮົາຈະເທຣດສ້າງກຳໄລ ແລະ ຕ້ອງເນັ້ນຢ້ຳ ເຮົາຕ້ອງບວກກັບການ Money Management ໄປນຳເນາະ ຈະເປັນສິ່ງທີ່ດີເລີຍໃຫ້ກັບໂຕເຮົາເອງເນາະ. Money Management ຈະເປັນສິ່ງທີ່ດີ. ສ່ວນຈຸດທີສອງ ຈຸດທີ່ສາມາດທຳກຳໄລໃນຕະຫຼາດຕໍ່ໄດ້ ກໍຄືຈຸດນີ້ ຈຸດທີ່ເປັນ MA ຫຼື ຄ່າສະເລ່ຍ. ເມື່ອຕະຫຼາດນີ້ມີການລົງມາຕັດກັບເສັ້ນຈຸດນີ້ ໂອກາດທຳກຳໄລຝັ່ງເຊລສູງ. ສະນັ້ນ ເມື່ອພົບເຫັນໃນຕະຫຼາດໂຊນນີ້ ທຸກຄົນສາມາດທີ່ຈະເທຂາຍລົງມາໄດ້. ໃນຈຸດນີ້ຈະເປັນຈຸດທີ່ເຮົາສາມາດຫາເງິນຈາກຕະຫຼາດໄດ້ເນາະ. ຈະເປັນວິທີການແບບງ່າຍໆໃຫ້ກັບທຸກຄົນເອົາໄປປັບໃຊ້ເນາະ. ຕົວນີ້ຈະເປັນຈຸດງ່າຍໆເລີຍໃນການເຂົ້າເທຣດ ຫຼື ຫາເງິນຈາກຕະຫຼາດເນາະ. ເຊິ່ງໃນປັດຈຸບັນຕະຫຼາດນີ້ມັນພະຍາຍາມທີ່ຈະເປັນຂາລົງໃນທາມເຟຣມນ້ອຍເນາະ. ໃນທາມເຟຣມເນາະ ເຮົາຕ້ອງສັງເກດເບິ່ງຈຸດໂລຂອງມັນນະໃນໂຊນນີ້. ຖ້າວ່າກໍລະນີມັນຍົກລົງອີກ ຈຸດນີ້ສາມາດທີ່ຈະເປັນຂາລົງໄດ້. ຈຸດນີ້ຕ້ອງຕ່ຳກ່ອນຈຸດນີ້ສະເໝີເນາະ. ຕົວນີ້ຈະເປັນການສັງເກດຈຸດທີ່ຕະຫຼາດກຳລັງປັບຕົວເປັນເທຣນເນາະ. ຕົວນີ້ຈະເປັນຫົວຂໍ້ທີ່ຢາກໃຫ້ທຸກຄົນທຳຄວາມເຂົ້າໃຈກັບມັນໃຫ້ຫຼາຍຂຶ້ນເນາະ. ບໍ່ວ່າຈະເປັນມືໃໝ່ ແລະກະມືເກົ່າເນາະ ຕ້ອງເຂົ້າໃຈພື້ນຖານຂອງມັນໃຫ້ມັນດີພໍ ຕ້ອງໃຫ້ມັນດີພໍ ເຖິງຈະລົງເລິກກັບການເທຣດຂອງຕົວເອງໃຫ້ມັນດີເນາະ. ຕົວນີ້ຈະເປັນຈຸດເຂົ້າຕະຫຼາດຈຸດທີສອງ ຫຼື ຈຸດທີ່ຕະຫຼາດໃນຄ່າສະເລ່ຍທີ່ໄດ້ແນະນຳໄປໃນບົດຮຽນເມື່ອກີ້.